ສະບາຍດີພີ່ນ້ອງສູ່ຜູ້ສູ່ຄົນ ຢູ່ປ່າຄືເກົ່າພີ່ນ້ອງ. ມື້ນີ້ພາທີມງານມາຕັ້ງແຄມຢູ່ໃນປ່າ ເປັນແນວໃດ ຕິດຕາມເບິ່ງ ຕິດຕາມຊົມນຳກັນເລີຍ. ເຮັດຄັກໆເດ້ ລົມມາ. ບໍ່ມີລົມເດ້ແຖວນີ້ ບໍ່ລົມດອກແຖວນີ້. ໂອ້ຍ ຈັ່ງແມ່ນຖືກຊ່ວງມັນຝົນ ທີມງານ. ຕັ້ງແຄມ. ບາງບ່ອນປ່າແປກຫັ້ນ ມີແຕ່ອັນນ່າ ຕົ້ນຜັກກູດກັບອັນນີ້. ນອນຢູ່ລົດບໍ່? ນອນລົດບໍ່? ເກືອກຂີ້ດິນ. ມື້ອື່ນຈັ່ງຫາໃໝ່ຫ້ອງ. ກາຍ. ນີ້ນະ ຕົວເກົ່າກໍມີນະ ຢູ່ນີ້ ຕົວເກົ່າປູນອນ. ອໍ ລົດແທ້ນະ ທຸບ. ເອົາກໍໄດ້ນະ ໃສ່ລວດຫັ້ນ. ຢູ່ເຂດນີ້ບໍ່ຖ້າອາບນ້ຳດອກ ເຢັນອັນນີ້. ບໍ່ແມ່ນມັນສຸກແລ້ວບໍ່? ແດງນ້ອຍແດງຫຼາຍ ບໍ່ນະ ໃບມັນຫັ້ນ ໃບ ໝາກບໍ່ເກືອ. ມັນຈະອອກ ໜຶ້ງເຂົ້າ ບໍ່ແມ່ນເຂດຮ້ອນ ເຂດໜາວ. ພໍກິນບໍ່ສ່ຳນັ້ນເຂົ້າ 12 ຄົນ. ໂອ້ ສະແດງວ່າກິນໜ້ອຍເດ້ຈຸນີ້. ບໍ່ຄືອັນນັ້ນບໍ່? ບ້ານດັກນ້ອງ. ດັກນ້ອງນີ້ ສອບໜຶ່ງ ສອງຫວດໂຕນີ້. ບໍ່ຕິດ ບໍ່ຕິດຕິບເຂົ້າເລີຍເດ້ ສອງຫວດກໍໄດ້ກິນນະ. ຄວນບໍ່ຄວນກິນໄດ້ດີ ໄວລຸ້ນເດ້ກຳລັງກິນ. ກິນ ກິນ. ບ້ານຫຍັງ? ຕັງໜອງ ດັກໜອງ ດັກໜອງ. ແຖວ ແຖວສັນໄຊ. ຕັງນົງ ດານົງ ດານົງ ດາກນົງ ດານົງ. ແຕ່ແມ່ນເຂົາເຄີຍແລ້ວ ເຂົາກິນເຂົ້າໜຽວ. ກິນຫຼາຍພວກນັ້ນ ແຕ່ເຂົ້າເຈົ້າຢ່າງດຽວ. ຈັກຊິໝົດບໍ່ ຄົນ 15 ຄົນ ເຂົ້າສອບ ຊິຮອດສີ່ມື້ໃສ ແຕ່ສາມມື້ ເຂົ້າສອບໜຶ່ງ ສາມມື້ ຄົນ 10 ປາຍຄົນ. ກິນແທ້ກິນວ່າ ຂອງກິນກໍເຕັມໝໍ້ໝົດ. ນ້ອຍຫຼາຍກໍບໍ່ເຫຼືອເນາະ. ມັນຊິກັບແຂນເລີຍບໍ່ມື້ນີ້ວະ? ຢູ່ໃນອັນນັ້ນ ພວກເຈົ້າຫັ້ນມີຜູ້ເກັ່ງບໍ່ ກັບຈັກສະຕິນ? ຕັ້ງແຄມນອນຢູ່ກາງປ່າ. ເຂົາໃສ່ອັນນັ້ນ ໄລ່ນົກບໍ່? ບໍ່ ແຕ່ວ່າມັນມ່ວນຊື່ໆເນາະ. ມັນມ່ວນຊື່ ໆ ທາງມ່ວນ. ບ້ານນັ້ນບ້ານສີ່ຫຼັງ ແຈ່ວ ຕັ້ງກັນສີ່ຫຼັງ ສີ່ຫຼັງຄາເຮືອນ ມີບ້ານສີ່ຫຼັງ ມີບ້ານເຈັດຫຼັງ ລະແວກ. ເຮັດຫຍັງ? ເຮັດປົ່ນອີກບໍ່? ຕົ້ມ ຕົ້ມບໍ່ບັດນີ້? ຍາມໃດກໍປົ່ນເນາະ. ປ່ຽນ ປົ່ນຄ່ອຍໆ ຕ້ອງມີມະເຂືອໃສ່ໄດ໋ ແລ້ວຊິປົ່ນຫຼາຍ ມີມະເຂືອໃສ່ມັນກໍແຊບຕື່ມ. ຕົ້ມປາດຸກກໍຕ້ອງມີຜັກໃສ່ອີກ ມັນຈັ່ງອັນນັ້ນ ຜັກກໍບໍ່ມີເນາະ. ມີຜັກ. ແປ້ນຕົວນັ້ນຄັກແທ້ ຫ້ວຍກໍມີ ນ້ຳສະດວກ. ແຄມຢູ່ເທິງ ເຮັດຕົ້ມປາ. ສ່ເລີຍປາ ປົດລະ. ຮ້ອນໆ ໂອ້ຍ ແສບຕາ. 2 ໂມງພໍດີ. ທາງປ່າດີໆຕິ. ໂອ້ ຝົນຊິຕົກຈ້ະ ໂອ້ຍ.